ມື້ນີ້ນີ້ສົງໄສພໍ່ກັບແມ່ລືມລັອກປະຕູບໍ່ຈັກ ອັນນີ້ບໍ່? ເດີ ຊິເອົາໂກດຽວບໍ່ ຫຼືຊິເອົາສີ່? ເອົາ ສະຫຼັບຂ້າງກ່ອນ ເອົາ ເອົາເກົ່າອີກແລ້ວ ເຈັບ ເຈັບ ເຈັບຢູ່ບໍ່ທ້ອງນະ? ບໍ່ແມ່ນ ນີ້ຂ້ອຍຖາມວ່າຍັງເຈັບຢູ່ບໍ່ທ້ອງເຈົ້ານະ? ຮະ? ປາດໂທ້ ມື້ນີ້ນີ້ສົງໄສພໍ່ກັບແມ່ລືມລັອກປະຕູບໍ່ຈັກ ອັນນີ້ບໍ່? ຄັກແລ້ວບາດນີ້ເນາະ ເບິ່ງແນ່ ຂີ້ຝຸ່ນນະເຕັມໜ້າເບິດແລ້ວຫາ. ອໍ ເຮັດ ເອີຍ ມີຫຍັງອັນນີ້? ປັດໃນມືນະ ປັດມືກ່ອນ ປັດມືກ່ອນ. ເຮີ້ຍ ມາຫຼິ້ນ. ໂອ້ ອອກມາອາລະວາດແລ້ວມື້ນີ້ພີ່ນ້ອງເອີຍ. ໄປແລ້ວ ໄປແລ້ວ ຮັງໄປອຸ້ມລາວມາພີ້ໄປ. ໂອ້ຍເນາະ ລາວວ່າກຳລັງດີໃຈລາວວ່າ ເບິ່ງໝູ່ຄູ່ເນາະພີ່ນ້ອງເອີຍ ເຕັມຢູ່. ເອົາ ກຳລັງດື້ ກຳລັງຊົນພີ່ນ້ອງເນາະ ອັນນີ້ແຫຼະ ລອຍອອກມາ ສົງໄສປະຕູບໍ່ໄດ້ລັອກເນາະ ເບິ່ງນີ້ ຄັນປະຕູຫຼຸດຍາມໃດນີ້ຮຽບຮ້ອຍເລີຍນີ້ເນາະ. ໂອ້ຍ ແລ້ວນີ້ເນາະ ເອົາເບິ່ງກ່ອນພີ່ນ້ອງເອີຍ ເນາະ ເອົາ ນັ້ນແຫຼະພີ່ນ້ອງເນາະ ມາພົບມາເຈີກັນຊ່ວງຄ່ອຍຄ່ຳລົງແລງເນາະ ຢູ່ທີ່ເຂດໜອງພະລັກເນາະ. ທາງພີ່ນ້ອງປ້າລຸງກໍຖາມຫຼາຍພີ່ນ້ອງເອີຍເນາະ ຕອນຊ່ວງທີ່ທາງ ບໍ່ນ້ອງເປວເຂົ້າມາຫາທາງອາເຈືອງເຮັດຄອກໄກ່ນະ ເພາະວ່ານ້ອງພະລັກນອນພີ່ນ້ອງເນາະ. ກັບເຂົ້າມາລອບນີ້ກະພໍດີນີ້ແຫຼະເນາະ ເອົາຜັກບຸ້ງໃນສວນມາຝາກ ເພາະວ່າຍິນວ່າຖ່າຍຍາກ ແລະກະກັບຊື້ອັນນີ້ມາຝາກນຳ ນ້ຳສົ້ມກັບນົມປ່ຽວ ຄືວ່າຖ່າຍບໍ່ອອກວ່າຊັ້ນ ກັບມີອັນຢານີ້ຢູ່ວ່າຊັ້ນເນາະ. ດຽວເບິ່ງກ່ອນ. ໂອ້ຍ ຮ້ອນແທ້ນີ້. ໃສພໍ່ເຈົ້າໄປໃສນະ? ໃສເຮືອນນ້ອງສອນ ອ້າຍກໍມາຫາຢູ່ ຄືບໍ່ເຫັນ. ເວົ້າເຈົ້າ ຫາກໍມາ. ມາແຕ່ໃສ? ມາແຕ່ເຮືອນແມ່. ເອົາ ຈັບກ້ອງໃຫ້ອ້າຍແດ່. ໂອ້ຍ ບໍ່ມີຕຽງເນາະ ໃຊ້ຕຽງເອົາໄປໃສນະ? ເອົາໄປຕາກແດດຢູ່ນອກບໍ່? ໂດຍ. ມາ ກິນຜັກເດີ ວັນນີ້ເດີ ຊິໄດ້ຖ່າຍງ່າຍໆ. ມາແມ່. ເບິ່ງກ່ອນ. ຮ້ອນແທ້ນີ້ເນາະ ຮ້ອນແຮງ ຮ້ອນແຮງ. ມາ ອຶບ ເອີຍ ປ້າ ມີຊ່າງຄືເປື້ອນແທ້ນີ້ ບໍ່? ຮະ ຄືເປື້ອນແທ້ນີ້ ຮະ? ນັ່ງກ່ອນ. ເບິ່ງນີ້ ກິນບໍ່ນົມນີ້? ເອົານົມນີ້ກ່ອນ. ກິນນົມປ່ຽວ ຫຼືກໍນ້ຳສົ້ມນີ້ກິນ. ມື້ນັ້ນນ້ຳສົ້ມລາວກິນຫຼາຍຢູ່ບໍ່ນ້ອງ? ຮະ ກິນຢູ່ບໍ່? ເອົາ ຊິໃຫ້ເລືອກເອົາເດີ ຄືເກົ່າ. ຊິເອົາແພັກໜຶ່ງ ຫຼືຊິໃຫ້ເອົາກວດໜຶ່ງ? ເອົາ ຈັບເອົາ ໃຫ້ຕັດສິນໃຈເອົາ ເລືອກເອົາ. ໂອ້ ມັນເອົາອັນຫຼາຍເວີຍ. ໂອ້ ເນາະ ເອົາໂຕນີ້ບໍ່? ເອົາໃຫ້ເລືອກໃໝ່ ເອົາໃຫ້ຕັດສິນໃຈໃໝ່ເດີ. ຊິເອົາໂກດຽວບໍ່ ຫຼືຊິເອົາສີ່? ເອົາ ສະຫຼັບຂ້າງກ່ອນ. ເອົາ ເອົາເກົ່າອີກແລ້ວ. ໂອ້ ທຳມະດາເວີຍ. ເຕີ ຄັກອີ່ຫຼີນີ້. ເອົາ ອັນນີ້ເດ້ສາວ ເອົາ ໃຜມາຫານະພຸ້ນ ເສັດບາດນີ້ ຕຽມໂລດເຈົ້າ ເນາະ. ເອົາ ອັນນີ້ຜັກບຸ້ງເດີນ້ອງຮັງເດີ ເອົາໄວ້ຕົ້ມໃຫ້ລາວກິນນຳ ເພາະວ່າບາງເທື່ອຊິໄດ້ຖ່າຍງ່າຍແດ່. ເອົາຫິ້ວໄວ້ບັນໄດຫັ້ນກໍໄດ້ ນັ້ນກໍເອົາແຊ່ນ້ຳໄວ້ກ່ອນກໍໄດ້ເດີ. ມາ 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 ລຸງແກະໃຫ້ມາ. ໃຫ້ກໍເລີ່ມ ອ່ະ ຈັກໜ້ອຍແລ້ວພີ່ນ້ອງ ດຽວອັນນີ້ກ່ອນເບິ່ງ ເພາະວ່າດຽວຊິພ່ວງໄປເບິ່ງອັນນ່າ ເຮືອນນ້ອງອອນຢູ່ ເຂົາເຈົ້າກຳລັງເລີ່ມເອົາທໍ່ລົງ. ດຽວມາຫາທາງພະລັກນ້ອຍກ່ອນ ອັນນີ້ບໍ່ມີເວລາພີ່ນ້ອງ ຖ້າວ່າຍັງບໍ່ຄ່ຳມື້ນີ້ກໍດຽວເບິ່ງຊ່ວງແລງຊິມາໃໝ່. ເອົາມາຢືນນີ້ກ່ອນ. ອໍ ເຈົ້າສີດນ້ຳຫອມບໍ່ນີ້ນະ ກິ່ນຄັກແທ້ນີ້ ກິ່ນນ້ຳອົບນ້ຳຫອມ ພະລຶກອີ່ດໍນີ້ ກິ່ນໂຊຍມານີ້. ອ່ະ ນ້ຳ ລາວຍັງຖ່າຍນັ້ນຄືເກົ່າຢູ່ບໍ່? ໂດຍ. ເອົ້າ ດູດກະເບື້ອງໃນກວ່າເຮີ້ຍນີ້. ດູດບັດບໍ່ເບິ່ງ ຕາບັດເບິດເນີງ ປາກບັດອ້າໄປຊື່ອັນນີ້. ຫຶ ບໍ່ແຊບບໍ່? ເປັນແນວໃດ? ເອົາ ລອງກິນນົມປ່ຽວເບິ່ງໜຶ່ງເທື່ອນັ້ນລະ. ກຳໜຶ່ງມານີ້ຢ້ານລາວບໍ່ໄດ້ກິນເຂົ້ານີ້ແຫຼະ ເບິ່ງນີ້ ມັນກາຍເປັນຖ່າຍຄືທ້ອງບິດຫັ້ນນາ ນີ້ນະ ເວລາປວດມັນປວດ ແຕ່ວ່າມັນບໍ່ອອກ ພີ່ນ້ອງເອີຍ ບໍ່ແມ່ນວ່າກິນນັ້ນຫຼອກ ທ້ອງບໍ່ມີເຂົ້າ ເດັກນ້ອຍແບບຊີ້ນະ. ໂດຍ. ແຊບບໍ່? ແອມບໍ່? ແອມເນາະ. ເອົາບໍ່ ໂຕນີ້ໃສ່ຂວດແດງນີ້ ເອົາບໍ່? ຮະ ເອົາ ຫັນໄປແລ້ວ ຢາກໄປຫຼິ້ນເດ້ຫະ. ເຮັດ ເປັນຫຍັງເຮັດ ເອົາ ເອີຍ ເຮັດ ເຮີ້ຍ ບໍ່ໃກ້ເດ້ຂ້ອຍ ມາເລີຍ ເດ້ຫະ ເອົາ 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 ມາໄດ້ບາດນີ້. ນີ້ ເອົາ ໂອ້ຍ ເປື້ອນນີ້ເນາະ ນີ້ເນາະ ເປື້ອນ. ອ່ະ ຈັບກໍໄດ້ ກໍໄດ້ ເອົາອັນນົມນີ້ແຫຼະ ປ້ອນລາວເດີ ນ້ອງຮັງເດີ. ອັນຕື່ນນອນແຕ່ເຫິງນະບໍ່ນີ້ນະ? ຜົມກໍຄືວ່າຫາກະຕັດ ຄືວ່ານັ້ນໄວແທ້ນີ້ເນາະ. ໂດຍ. ແປັບດຽວ. ໃສ ເອົາ ໂອ້ຍເນາະ ເອົາອັນນີ້ໃສ່ຖົງໄວ້ໃຫ້ລາວນີ້ ເອົາ ເອົາໄວ້ກິນໂລດເຈົ້າກໍຫັ້ນລະ ລາວຢາກກໍຈັ່ງອັນນີ້ ເພາະເຮືອນບໍ່ມີຕູ້ເຢັນແຊ່ພີ່ນ້ອງ. ເອົາ ຈະແມ່ເຮຍແລ້ວຫາ ດູດດີໆແມ່. ຫຶ ໃຜມາບາດນີ້ ຫຼົບໄປຫຼົບມາຢູ່ບາດນີ້ ເຮັດຫຼາຍຄົນແທ້ນີ້. ພຸ້ນ ໃຜມາລະພຸ້ນ ຮຽບຮ້ອຍແລ້ວ ຄອກໄກ່ເນາະ. ເຫຼືອແຕ່ໄກ່ມາລ້ຽງບໍ່ບາດນີ້ ເຫຼືອແຕ່ໄກ່ ເຫຼືອແຕ່ໄກ່. ອ່ະ ນັ້ນແຫຼະເນາະ ດຽວອັນນີ້ກ່ອນພີ່ນ້ອງເອີຍ ດຽວພວງໄປພຸ້ນກ່ອນບາດນີ້ ໄປກ່ອນເດີ. ມາໄວໄປໄວເດ້ນີ້ ເອົາອັນນີ້ແຫຼະ ຕັ້ງເອົາອັນນີ້ແຫຼະມາໃຫ້ເດີນ້ອງຮັງ. ກັບອັນນີ້ແຫຼະ ເຈືອງ ອັນເຈົ້າວ່າງຢູ່ບໍ່ດຽວນີ້? ວ່າງຢູ່ບໍ່? ມັນຍ່າງໄປກັບມາໃນເຮືອນນ້ອງອອນໃຫ້ແປັບໜຶ່ງໄປ. ວ່າອຸ້ມລາວໄປເລີຍກໍໄດ້ ເປັນຫຍັງລະ. ໄປ ພາຄົນນ້ອຍໄປຫຼິ້ນຈັກໜ່ອຍ ມາລຸງມາ. ມາຈັກເທື່ອຂັງໄວ້. ໄປ ໄປບາດນີ້ ເອີບ ໂອ້ຍ ເປັນຕາສົງສານ. ມອງບາດນີ້ ມອງຊ້າຍມອງຂວາບາດນີ້ ເຮັດ ໄປໃສກໍບໍ່ໄດ້ບາດນີ້. ໃຈ ນັ້ນນະ ນັ້ນລະ ມາ ມາ ມາ. ໂອ້ຍ ຢ້ານບໍ່ໄດ້ໄປ ໄຫ້ກໍໂດນເນາະ. ໄປ ດຽວໄປເບິ່ງອັນນ່າ ທາງເຮືອນນ້ອງອອນ ເຂົາເຈົ້າເອົາທໍ່ລົງກ່ອນ. ມາ ເຮັດນີ້ໄດ້ບາດນີ້. ອັນວ່າອັນເອື້ອຍລາວທີ່ອັນວ່າເຮົາໄປຫາມື້ວານນີ້ ຕອນນີ້ລາວຍັງຢູ່ສວນລາວຢູ່ບໍ່? ລາວເມືອແຫຼະ. ເມືອແລ້ວບໍ່? ໂດຍ. ຢູ່ເຮືອນລາວຫັ້ນບໍ່? ໂດຍ ເມືອຈັກລາວບໍ່ໄດ້ໄປ. ທີ່ວ່າຄັນວ່າລາວຢູ່ສວນ ວ່າຢາກໄປເບິ່ງສວນນະ. ໂດຍ ເຫັນລາວເຫັນນີ້ ລາວຢູ່ເຮືອນ. ເອົາ ໃສ່ມື້ໜ້າກ່ອນເນາະ. ໂດຍ. ໄປ ພາພະລັກນ້ອຍມາທ່ຽວ ໄປຫຼິ້ນນຳຜູ້ສາວກ່ອນໄປ. ຫຼິ້ນນຳຜູ້ສາວເດີ ສາວໄດ້ອັນລູກນ້ອງອອນລຸ້ນດຽວກັນໄດ້ນີ້ເນາະ. ມາ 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 ເນາະ ເບິ່ງຊ່ວງ ຟັງເບິ່ງຊ່ວງແລງໆເນາະ ວ່າຊິທັນກໍຊິເຂົ້າມາໃໝ່ອີກ. ມາ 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 ໄປ ມາພີ້ເດີ. ມາຕໍ່ກັນຢູ່ພີ້ກ່ອນພີ່ນ້ອງເອີຍ ເພາະວ່າເຮົາອັນນີ້ເນາະ ເປັນນຳກັນນັ້ນແຫຼະ. ເດີ ມາເດີ. ປຶບ ມາກ່ອນລະ. ອໍ ຮຽບຮ້ອຍແລ້ວ ພໍ່ເຮົາທັນຊ້ຳເນາະ. ດີແລ້ວ ຊ່ຳນີ້ບໍ່? ໃສ ຊິໄດ້ຖົມດິນນີ້ເນາະ. ໂອ້ຍ ຢ່າໃຫ້ມັນ ໃຫ້ມັນມີຖານຂຶ້ນໄດ້ປະມານຈັກ 10 ເຊັນ ວ່າຢ້ານນ້ຳມັນຖ້ວມໄດ໋. ໄດ້ຢູ່ບໍ່? ໄດ້ແລ້ວ. ເພາະວ່າເຮົາແປງຕົວນີ້ລົງເລີຍເນາະ. ໂດຍ. ໂອເຄ ພໍດີລະ. ໂອ້ ເນາະ ນ້ອງສອນຂຸດນີ້ພໍດີເລີຍເດ້ ຖານນີ້ຄັກດີນີ້ ປານວັດໄວ້ນີ້. ໂອ້ ພວກນີ້ນະ ຂຸດລົງໂລດແຫຼະ ສະລົງໂລດແຫຼະ ຂີ້ດິນນີ້. ໂປ້ມນ້ຳຂອງນີ້. ສະລົງນີ້ແຫຼະ ໃຫ້ມັນອັນນີ້ ບໍ່ແລ້ວ ບໍ່ແລ້ວເຮົາຈັ່ງໂປ້ມກໍໄດ້ນ້ຳນະ. ເຮົາສະລົງຂ້າງໆມັນນີ້. ເອົາຕອນດິນມັນມີນ້ຳນີ້ແຫຼະ ມັນຈັ່ງແຈບ. ໃສ ພະລັກມາແລ້ວບໍ່? ລົງທາງແລ້ວບໍ່ຈັກບໍ່? ຮຽບຮ້ອຍແລ້ວເນາະ. ເທແລ້ວນີ້ກໍ ເທພື້ນກ່ອນແລ້ວນີ້ເນາະ. ໂອ້ ໄວໆ ພີ່ນ້ອງ ງາມໆ ໃຊ່ນະ. ໄປຫາຜູ້ສາວໄປ ໄປຫາຜູ້ສາວເດີ. ພໍດີລະ ສູງຢູ່ດອກ ບິດຢູ່ດອກເນາະ. ວ່າມັນຕ່ຳ ເພາະຢ້ານນ້ຳມັນຊິທະລັກເຂົ້າ. ອັນນີ້ມັນເຫຼືອຫຼາຍຢູ່ພີ່ນ້ອງ. ເຫັນຂຸດແປງແຖວນີ້ກ່ອນ. ເຫຼືອເລທາງໜ້າ ໄປທາງໃດກໍບໍ່ໄດ້. ກ່ອນຈະເຈີ ລອງລະ ລອງມາ ມາເລີຍ ມາພີ້ເລັວ. ຮຽບບໍ່? ເອົາ ຢຸດ ບາດນີ້ຢືນເບິ່ງເພິ່ນເຮັດເດີ. ແປງທໍ່ນະ ເປີດຫູເປີດຕາແດ່ລາວກໍເນາະ. ໂອ້ ຍ່າງຮວນໄປເລີຍ. ເອົາ ໄປຈັບຫຍັງເດ້ບາດນີ້? ເມື່ອຍເດ້. ກ່ອນ ກ່ອນ. ຝັງທໍ່. ຕະກີ້ວ່າຊິ ອັນຊິດອກ ວ່າຊິມາໂຈມຊອຍໂຕນີ້ຊິດອກ ມາໂລດແລ້ວເລີຍ. ເອີ ຊິມາພີ້ບໍ່? ເອີ ຊ່ອຍກັນຫຼາຍຄົນມັນຈັ່ງບໍ່ເມື່ອຍຫັ້ນນະ. ມາບັດແລ້ວເດ້. ວັນພັດບໍ່ມື້ນີ້ ຄືວັນສຸກ? ວັນສຸກ ວັນສຸກບໍ່? ເອີ ວັນສຸກທີຫຍັງ? 12 ແລ້ວບໍ່? ສຸກ 12 ເນາະ. ທີ່ຍັງບໍ່ເຫັນຮຸ່ງເຮືອນເຮົາກະ 12 ແລ້ວມື້ນີ້. ໄປເບິ່ງເດີ ໄປ ດຽວລະໃຫ້ຊ່າງເພິ່ນດຳເນີນການຊະເນາະ. ຮຽບຮ້ອຍແລ້ວ ຄິດວ່າຊິໃຫ້ມາໂຈມມື້ນີ້ລະພີ່ນ້ອງ ແຕ່ວ່າແລ້ວແຫຼະ. ທາງນ້ອງສອນຈວດຈາດເລີຍ. ເອົາ ກິນຫຍັງບາດນີ້? ສະບາຍດີເດີ. ໂອ້ ປີ້ງປາ ມາແຕ່ໃສປານະ? ເມືອແຕ່ຊ່ອນ. ຊ່ອນກໍຄືວ່າໄດ້ໂຕໃຫຍ່ຄັກແທ້ປາກະເນາະ. ໄດ້ໃຫຍ່. ເອີ ປາກົດປາຂາວ. ຊ່ອນຢູ່ນ້ຳເຊ ຢູ່ນ້ຳເຊ. ຫາຢູ່ຫາກິນມື້ນີ້ເນາະ ບໍ່ໄດ້ໄປເສຍຫຍ້າເນາະ. ໄປຊ່ອນຢູ່ແບບທາງນ້ຳເຊນັ້ນເກົ່າວ່າ. ເອີ ມີຫຍັງເດ້ຊ່າງເຮົາບັດນີ້? ອໍ ໂປມບໍ່? ເອີ ມັນຍັງໃຊ້ໄດ້ຢູ່ເດ້ເນາະ. ເອີ ເອົາ ເຮັດລອງເບິ່ງ. ໃສ່ຂາວແລ້ວ ໃສ່ລົດຈວດລົດເລີຍ. ມາພີ້ ພະລັກ ລົງໄປ ໄປ. ໂປມນ້ຳຂຶ້ນພີ່ນ້ອງ ມັນ ອັນນີ້ ນ້ຳຢູ່ນີ້ ນ້ຳຢູ່ນີ້ຫຼາຍ. ລອງເບິ່ງ. ເອົ້າ ບໍ່ເຫັນພໍ່ແລ້ວບັດນີ້. ເອີ ພໍ່ໄປໃສຫັ້ນນະ? ເອີ ແນ່ ບາດນີ້ ພໍ່ລອຍເມືອແລ້ວບາດນີ້. ເຮັດ ເນີ ຢ້ານບໍ່? ຮະ ໃສ? ໂອ້ຍ ນີ້ ອີຈະ ອີຈະ ຈິກໆໆໆ ກູ້ໄພ ກູ້ໄພ ຈິກໆໆ ກູ້ໄພເດັກຕອນ ຈິກໆໆ. ມາ ມາ ບໍ່ໄປໃກ້ ບໍ່ໄປໃກ້ ຢືນເບິ່ງຊື່ໆ ນີ້ໆ ເພິ່ນເຮັດໃຫ້ເບິ່ງຢູ່ນີ້ ຢ່າໄປໃກ້ແມ່ ປັງ ຕຶບ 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 ບໍ່ໄດ້ເອົານົມມາໃຊ້ກິນນີ້ຮະ ເອົານົມປ່ຽວມາກິນ ຕຶບ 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 ເຈັບຢູ່ບໍ່ທ້ອງນະ? ບໍ່ແມ່ນ ນີ້ຂ້ອຍຖາມວ່າຍັງເຈັບຢູ່ບໍ່ທ້ອງເຈົ້ານະ? ຮະ? ເອັດ ຜູ້ເອົາບາດນີ້ ເອັດ ເອັດ ຖອຍ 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 ໄປໄດ້ໄໝ? ເອົາ ເຮັດ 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 ເອົາ ພີ່ນ້ອງ ເພິ່ນຢ້ານເດ້ ເພິ່ນຢ້ານເດ້ ໃຊ່ເອົາ ຈຸ່ມພໍດີເລີຍບໍ່? ເຈີໄດ້ ກລອງເຈີໄດ້ ກິນບໍ່? ກິນຢູ່ບໍ່ເຂົ້າ? ຈ້າ ເຂົ້າກັບປີ້ງປາ ໂອ້ ເນາະ ຫາງໄມ້ເນາະ ກິນຢູ່ບໍ່? ຢາກ ລາວບໍ່ຄ່ອຍກິນເຂົ້າແລ້ວ ເຈັບທ້ອງ ນະ ບໍ່ຄ່ອຍກິນນະ ຈ້າ ໃຫ້ມັນຍັງຍ່າງໜີຊ້ຳ ໂອ້ຍ ບໍ່ເຄີຍເຫັນ ເມື່ອຍເດ້ເນາະ ຫຼຸດໄດ້ ໃສ່ ສຽບປັກບາດນີ້ ເຮັດ ພົງຈາກໂລດບາດນີ້ ນີ້ ເອັດອັນຈິງ ປະ ເຮົາຈາປະ ບໍ່ກິນຊ່ຳນາບໍ່? ຈາ ປະດົງ ມັນຈາ ຄານີ້ຈະປາກນີ້ ນັ້ນນະ ລຸລຸ ລຸ ລຸ ປະ ລຸ ໃສ່ ເຈາະບໍ່? ໃສ່ສະຫວ່ານຢູ່ໃສ? ເຈາະພຽງນີ້ ເຈາະ ໃຊ້ໄຫຼເຮົາຮຽບຮ້ອຍແລ້ວບໍ່? ຄືວ່າໄປສຽບນ້ຳໄດ້ບໍ່? ໄປຫຼິ້ນມັນເລີຍ ມັນໃຊ່ເລີຍຫະ. ໂອ້ ເນາະ ອັນນີ້ນະ ມັນຍັງຢູ່ໃນກະລະມັງນະ ພາລາວເບິ່ງແດ່. ຊ້ອນ ນັ້ນໆ ບໍ່ ເຮັດບໍ່ ເບິ່ງຢູ່ຫະ. ອັນນີ້ບໍ່ຊິອອກມື້ແລງນີ້. ນັ້ນເດ້ ເບິ່ງລະບາດນີ້ ເອົາ ເອົາລະກະ ປູຄາຍເດ້ນີ້ເນາະ. ຖອຍ ຖອຍ ໂອ້ຍ ຊິລົງ ກໍ ເບິ່ງຢູ່ກໍຍັງຢ້ານເນາະ ໂອ້ຍ. ໄປຊະເນາະ ຕາມນັ້ນລະ ດຽວເບິ່ງນຳກັນນີ້ຈັກໜ້ອຍພີ່ນ້ອງເອີຍ. ມາຫາຕະລັອກເລີຍບໍ່? ບໍ່ແມ່ນເສຍແລ້ວບໍ່ໄຫຼນີ້? ໄປ ບໍ່ ໄຟຟ້າດັບບໍ່? ໄຟບໍ່ມາບໍ່? ໄຟດັບບໍ່? ໂອ້ຍ ມັນຊິມາດັບຕອນນີ້. ວ່າຊິລໍເບິ່ງອັນນີ້ຈັກໜ້ອຍພີ່ນ້ອງ ໄຟດັບ ບໍ່ໄດ້ເບິ່ງຊ້ຳບາດນີ້ເນາະ. ໂອ້ຍ ໄຟຟ້າດັບ. ໄປເນາະ ຖືວ່າຫ້ອງນ້ຳຫ້ອງໃນເຮົາກະຕິດຕາມຊ່ວງຕອນແລງກັນນີ້ແຫຼະພີ່ນ້ອງ ກໍ່ຮຽບຮ້ອຍເລີຍ. ນີ້ເຂົາເຈົ້າວ່າຊິເທຄານນີ້ ແຕ່ມື້ນີ້ເອົາທໍ່ຕົງນີ້ກ່ອນ ເຈາະຕົວນີ້ກ່ອນເນາະພີ່ນ້ອງເນາະ. ມື້ອື່ນນີ້ກະໜ້າຈະຂຶ້ນໂຄງຮ່າງບໍ່ ຫຼືວ່າຈັ່ງໃດກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ຄລິບນີ້ກະນີ້ແຫຼະພີ່ນ້ອງ ມາຫາທາງພະລັກ ແລະ ຊື້ນົມມາຝາກນ້ອງເພິ່ນເນາະ ເພາະວ່າຍິນວ່າຖ່າຍບໍ່ອອກ ໄດ້ຊື້ເອົາອັນຜັກອີ່ຫຍັງມານີ້ນຳແດ່. ໄປ ດຽວຈັ່ງມື້ອື່ນຈັ່ງມາຕິດຕາມເບິ່ງນຳກັນອີກເນາະ. ມື້ນີ້ລາພີ່ລານ້ອງໄປກ່ອນເດີເນາະ ພົບເຈີກັນໃນຄລິບໜ້າຄືເກົ່າຄືເດີມເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີ.